ກິນແລ້ວໄປເຮັດວຽກ ເລີຍຊິມີເງິນມີຄຳນຳເຂົາ. ເບິ່ງແມ່ໄທບ້ານເຮົາດຽວນີ້ ຕັ້ງແຕ່ໄຟຟ້າເຂົ້າ ເຮືອນຜູ້ໃດກໍມີລົດໃຫຍ່ແລ້ວກໍເດ້. ໂອ້ຍ ມີກັບຜູ້ມີຫັ້ນລະ ເບິ່ງແມ່ ບາງຄົນມັນບໍ່ເຮັດໄຮ່ເຮັດນາ ທຸກບໍ່ທຸກນີ້ ອຶດເຂົ້າທຸກປີທຸກປີ ເບິ່ງເຮືອນຂ້າງເຮົາຫັ້ນເດ ທີ່ມີເຂົ້າກິນກໍເດ້. ແມ່ນໂອ ຄັນຈາປານນັ້ນ. ສຸຊິມາເວົ້າຫຍັງເລື່ອງຄົນອື່ນຄອບຄົວເຂົາ ຊິທຸກກໍຢ່າເຂົາ ຊິຮັ່ງຊິມີກໍຢ່າເຂົາ ຊິນອນຕື່ນສວຍອຶດເຂົ້າທຸກປີກໍຢ່າເຂົາ. ແມ່ນສູມີຫຍັງແລ້ວ ສູຈັ່ງເວົ້າໃຫ້ຄອບຄົວຄົນອື່ນນະ? ສູຮັ່ງສູມີ ເຮືອນສອງຊັ້ນສາມຊັ້ນ ມີລົດສອງຄັນສາມຄັນ ມີເງິນຝາກທະນາຄານຈັກຕື້ແລ້ວນະ ໄປເວົ້າຫາສະແຕັກຫຍັງ ກິນເຂົ້າກິນແຕ່ເຂົ້າ ເຮັດວຽກຂອງຕົວເອງ ຢູ່ພໍໃຜພໍມັນ ໄປກົບກາຍເລື່ອງຄອບຄົວເຂົາ. ມີອັນໃດບໍ່ມີອັນໃດກໍຢ່າເຂົາ ທຸກຍາກກໍຢ່າເຂົາ ແມ່ນມື້ໃດເຂົາມາກິນເຂົ້າເຮືອນສູນະ? ເຂົາເວົ້າເລື່ອງໜຶ່ງ ເວົ້າຮອດເລື່ອງໜຶ່ງ ຕົບປາກຫັ້ນ ປາກເປັນເອົາແທ້ເອົາວ່າ. ຈັກໜ້ອຍເອົາຜົວມາແມ່ ຊອກເວົ້າແຕ່ຂວັນຄົນອື່ນ ສ້າງຄະດີເຂົ້າຫົວຕົວເອງ ເປັນສົບເປັນປາ. ທຸກກໍຢ່າເຂົາ ຍາກກໍຢ່າເຂົາ ຄອບຄົວເຂົາ ບໍ່ມີເຂົ້າກິນ ບໍ່ມີເຮືອນຢູ່ ເຮືອນຂາດຈ່າຍເປກໍຢ່າເຂົາ. ຊິໄປເວົ້າໃຫ້ເຂົາເຮັດຫຍັງ? ແມ່ນຕົວເອງມີຫຍັງແລ້ວ ທຸກຢູ່ຕາມທຸກ ລວຍຢູ່ຕາມລວຍ ກຳມະກອນຢູ່ພໍກຳມະກອນ ຊິໄປເວົ້າເລື່ອງນັ້ນ ໄປເວົ້າເລື່ອງນີ້ ຊິມາເວົ້າໃຫ້ເຂົາທຸກຍາກ. ປານຕົວເອງມີນີ້ ມິດສົບຫັ້ນຢ່າປາກ. ກິນເຂົ້າແລ້ວເຮັດວຽກເຮັດງານ ເຮັດແນວໃດຊິມີເງິນມີຄຳ ເຮັດແນວໃດຊິຮັ່ງຊິມີ ຊິມີລົດມີລາງຂີ່ ຊິມີເຮືອນຢູ່ກໍເຮັດເອົາ ຄຶດເອົາ ລວຍຢູ່ພໍລວຍ ທຸກຢູ່ພໍທຸກ. ຢ່າໄປເກາະກາຍເລື່ອງຄອບຄົວຄົນອື່ນ ຊິມາເວົ້າຫາສະແຕັກຫຍັງ ເປັນສົບເປັນປາກເຮັດຫຍັງ? ທຸກກໍຢ່າເຂົາທຸກ ຈື່ໄວ້ບັດນີ້ນະ ສົບຫັ້ນ ຢ່າມັກເວົ້າຄອບຄົວຄົນອື່ນຫັ້ນ. ມິດຢູ່ດີໆ ບໍ່ເປັນຫວາ? ປານຕົວເອງນັ້ນລວຍເຮງນີ້ ເງິນຈັກຕື້ແລ້ວຝາກທະນາຄານຫັ້ນ. ກິນເຂົ້າກິນບໍ່ດີ ກິນແລ້ວກິນ ເຮັດວຽກເຮັດງານ ຊອກເວົ້າຄອບຄົວຜູ້ນັ້ນເປັນນັ້ນ ຜູ້ນີ້ເປັນອັນນີ້. ກູໄດ້ຍິນມື້ໜ້າມັນກໍຕົບໆໄປ.